ຍັງ? ມາລ້າງຂີງ. ລ້າງຂີງບໍ່? ໂດຍ. ເອົາມືຕ້ອນບໍ່? ມືຕ້ອນໃຜ? ຂີງນະ. ມືຕ້ອນເອື້ອຍຜູ້ໄທບໍ່? ເບິ່ງ. ລ້າງຂີງ. ອັນນີ້ເອີ້ນຫຍັງ ຕົ້ນນະ? ບໍ່ຈັກພາສາໄທ. ພາສາລາວ. ກິນເຂົ້າກິນນ້ຳອີ່ມພັກຜ່ອນແລ້ວ ນ້ອງໃຈກໍມາເກັບຫຍັງນີ້ນະ? ເກັບປູຕອດ. ໝາກເດືອຍ. ໝາກເດືອຍ. ເອົາໄປເຮັດຫຍັງນີ້ລະ? ເກັບໄປໃສນີ້? ເກັບມາຕົ້ມກິນເນາະ. ນີ້ບັກເດືອຍ. ທີມງານກໍເມື່ອຍເພຍໝົດແລ້ວທຸກຄົນເດີ ຍ່າງມາເມື່ອຍໆ. ຮະ? ແມ່ນຫຍັງລະ? ໂທລະສັບ ໂທລະສັບຢູ່ນຳອ້າຍລະ. ລົງໄປຫຍັງກະດໍແທ້? ລົງໄປເກັບຜັກເກັບໝາກຖົ່ວ. ລົງໄປນຳບໍ່ໄຫວແລ້ວທຸກຄົນ ເມື່ອຍແລ້ວ. ໄດ້ສ່ຳນີ້ລະ. ພີ່ນ້ອງເຮົາກະ ທີມງານເຮົາກະເດີນທາງກັບໄດ້ບາດນີ້ທຸກຄົນເອີຍ. ກິນເຂົ້າກິນນ້ຳ ຂູດເຂົ້າຂູດນ້ຳແລ້ວເນາະ. ພໍ່ເພິ່ນກະໃຫ້ເມືອໝ່າເຂົ້າ ນ້ອງໃຈກະບໍ່ມີຄົນໝ່າເຂົ້າຢູ່ເຮືອນ ກັບເມືອອີກ ວ່າຊິຂູດເຂົ້າຕໍ່ກະ ບໍ່ໄດ້ຂູດບໍ່? ບໍ່ໄດ້ຂູດຊ້ຳ. ທີມງານວ່າຢາກໄດ້ພາບຕອນຂູດເຂົ້າຕໍ່ອີກຈັກໜຶ່ງ EP ວ່າ ແຕ່ວ່າພໍ່ເພິ່ນວ່າບໍ່ມີຄົນໝ່າເຂົ້າຢູ່ເຮືອນໄດ້ວ່າ. ເຊົ້ານີ້ເຮົາຖ່າຍແຕ່ໜ້ອຍດຽວ. ບອກວ່າຖ່າຍຫຼາຍໆໂລດ. ນ້ອງໃຈຄົນດັງຊ້ຳ ຊ່ອຍກັນປຸກປັ້ນພີ່ນ້ອງເອີຍ. ທາງແຟນເພຈບ່າວຕ້ອຍວິຖີຊົນນະບົດ ກະເປັນລ້ານວິວພຸ້ນໃດ໋ ນ້ອງໃຈນີ້ໃດ໋. ທາງບ່າວຈ້ອຍກະແຟນເພຈບ່າວຈ້ອຍ Channel ບ່າວຈ້ອຍເຊໂປນ ແຟນເພຈກະ ກໍບໍ່ທັນໄດ້ລົງ ແສນວິວເດ້. ຫຼັກແສນປາຍວິວພຸ້ນ ເຂົ້າ 200,000 ແລ້ວມັ້ງ. ໄດ້ລ້ານວິວມາແບ່ງປັນນ້ອງໃຈນຳແດ່ ມາໃຫ້ນ້ອງເພິ່ນມີລາຍໄດ້ນຳແດ່. ສາທຸ ໃຫ້ມັນໄດ້ກ່ອນ. ຝົນຕົກລະຂ້າມບໍ່ໄດ້ແຫຼະ. ນ້ອງໃຈພາລອຍນ້ຳຂ້າມອີກແລ້ວບໍ່ບາດນີ້? ນ້ອງໃຈວ່າຢາກຂ້າມ ແຕ່ບໍ່ໜາວຍັງຂ້າມອີກ. ເອົາແພມາ ເອົາແພມາ. ຂ້າມແລ້ວນອນຢູ່ໃຫ້ ໃສ່ແພມາ. ແພກໍບໍ່ໄດ້ດອກ. ພັບບໍ່ໄດ້. ແພກໍຖິ້ມແຕ່ພີ້ ຕົກຢູ່ພຸ້ນແຫຼະ. ຄັນລ່ອງໄປຕາມນ້ຳລະໄດ້ແພ ຄັນສໍ້ຂ້າມບໍ່ໄດ້ນ້ຳ. ບໍ່ແຫຼະ ກະໄລຍະໃຫ້ມັນຕົກໃຕ້ພຸ້ນແຫຼະ. ຈູງຂຶ້ນເນາະ. ໂອ້ ລຳບາກຫຼາຍ. ເດ້ ເຫັນບໍ່ ທາງຂຶ້ນມາກໍດັບ. ຄືຂ້າມມຸງເລິກແທ້ ຄືບໍ່ຂ້າມມຸງຕື້ນ. ຫຍັບມາພີ້ນະ ມຸງຕື້ນນີ້ນະ. ຫຍັບມານີ້. ປຽກແລ້ວບັດນີ້. ພາຂ້າມມຸງເລິກກັນເລີຍ. ເອົ້າ ທີມງານເຮົາກໍລົງຄືກັນເດ້ບັດນີ້. ໂອ້ ລົງໄປນຳບໍ່ນະ? ເອົ້າ ເຮັດແນວໃດເອົ້າ? ລົງແລ້ວ. ເອີ ມຸງຕື້ນໄປແລ້ວ. ໂຍ ໄປຂ້າມມຸງເລິກເຮີ້ຍ. ບໍ່ເອົານຳແລ້ວ. ພຸ້ນ ສອງຄົນຈະພຸ້ນ ຂ້າມນຳພຸ້ນລະ. ບໍ່ເອົານຳເດີ ຫາຂ້າມມຸງຕື້ນເອົາ. ຖືກມຸງເລິກແລ້ວ ນ້ອງໃຈພາຂ້າມນີ້. ໂອ້ຍ ປຽກແລ້ວ ເລິກແລ້ວ. ພຸ້ນ ນ້ຳພຽງຄໍພຸ້ນ ນ້ອງໃຈຂ້າມ. ຫູ້ຍ ເຂົາກໍວ່ານ້ຳຂຶ້ນກວ່າເກົ່າເດ້. ນ້ຳຂຶ້ນກວ່າເກົ່າ. ແມ່ນໆ ນ້ຳນີ້ຂຶ້ນຢູ່ເດ້. ນ້ຳຂຶ້ນກວ່າເກົ່າ. ມື້ເຊົ້ານີ້ເຮົາຂ້າມກະເທື່ອນີ້ ປຽກກະເປົາເລີຍ. ອຸປະກອນປຽກໝົດແລ້ວນີ້ ກ້ອງເກິ່ງນີ້ ແບັດ. ບໍ່ເອົານຳດອກແບບນີ້. ໂອ້ຍ ນ້ຳເອີຍ ໄຫຼແຮງອີ່ຫຼີພີ່ນ້ອງເອີຍ. ເອົາແຫຼະເຮີ້ຍ ຄືເລິກແທ້ວະ. ເຊັດ. ເລິກ ເລິກກວ່າມື້ເຊົ້າ. ໂອ້ ທາງພຸ້ນ ນ້ອງໃຈຂ້າມວິດລະ. ຝົນຕົກທາງເໜືອເລີຍ ນ້ຳມັນຂຶ້ນສູງກວ່າເກົ່າ. ເຂົາປ່ອຍເຂື່ອນມາໄດ໋ນີ້. ທັງແຮງພ້ອມພີ່ນ້ອງເອີຍ ນ້ຳແຮງອີ່ຫຼີ ແຮງກວ່າເກົ່າເລີຍ ນ້ຳແຮງກວ່າເກົ່າ ແຮງກວ່າເກົ່າ ແຮງກວ່າເກົ່າອີກ ພະຍາຍາມຮັກສາອຸປະກອນນີ້ແຫຼະ ມັນຕົກທາງເໜືອນີ້ເນາະ ແມ່ນແຫຼະ ມັນຕົກທາງເໜືອພ້ອມກັບເຂົາປ່ອຍນ້ຳເຂື່ອນລົງມາ ມັນມີເຂື່ອນຢູ່ເທິງໆ ສະບາຍເນາະ ຈະງ່າຍ ໂອ້ຍ ທີມງານເຮົາ ພາກັນຫ່ວງອຸປະກອນນີ້ແຫຼະ ໄປພຸ້ນ ໄດ້ໄມ້ທໍ່ຂ້າມນີ້ບໍ່ຈ່ອຍເດ້ ອຸ້ຍ ໝ່ອງນີ້ເລິກອີ່ຫຼີໝ່ອງນີ້ ແມ່ນສາວຜູ້ໄທນີ້ໄຫ້ແລ້ວນີ້ ເຊົ້ານີ້ຍັງບໍ່ແຫ້ງປານນີ້ເນາະ ເອີ ສະປົວຕອນ ມັນບໍ່ສະປົວຕອນແລ້ວແບບນີ້ ລຽນເກືອບໝໍ້ ເພື່ອຊິໄດ້ຄລິບໃຫ້ຜູ້ຊົມເບິ່ງນີ້ກະບໍ່ແມ່ນງ່າຍ ໂອ້ ແຮງອີ່ຫຼີນ້ຳນີ້ ຢູ່ອີກຈັກໜ້ອຍນີ້ຂ້າມບໍ່ໄດ້ເດີ ຄວັນໄຟ ກຳລັງຈະກ່ຽວ ໂອ້ ນັ່ງແພ ລ້າງຜັກລ້າງຫຍ້າ ມີແຕ່ນັ່ງ ແຕ່ຂີ່ບໍ່ໄດ້ ອໍ ໄດ້ດອກຂີ່ກະ ຢ້ານມັນຈົມເນາະ ເຮົາຂີ່ບໍ່ໄດ້ ເຮົາບໍ່ເປັນ ເຮົາບໍ່ເປັນ ບໍ່ເປັນຫຍັງ ເຮົາບໍ່ເປັນຄ່ະ ບໍ່ເຫັນໜ້າເລີຍ ບໍ່ເຫັນ ບໍ່ເຫັນໜ້າເລີຍເພິ່ນວ່າ ບໍ່ເຫັນໜ້າເລີຍ ໃຫ້ເພິ່ນເຫັນຊັດໆແດ່ ປົດກ່ອນໝູ່ ຄົນງາມ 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 FC ກໍຢາກເຫັນໜ້າແຫຼະ ໃຜ ໃຜກໍຢາກເຫັນໜ້າ ໄປແລ້ວ ເພິ່ນ FC ເພິ່ນຮຽກຮ້ອງວ່າ ໄປວະ ປົດໝວກ ປົດໝວກບໍ່? FC ໂອ້ ບາດດົນເນາະ ຄຶດເນາະ ຊິໃສ່ປົດໝວກ ໂອ້ ຕາຕະຫຼົກອີ່ຫຼີ ໂອ້ ຖ່າຍຮູບກໍງາມເດ້ ມຸມນີ້ງາມເໝິດ ມຸມນີ້ແດ່ ແນ່ ເພິ່ນຍ້ອງໃຫ້ກະເຕັກແລ້ວບັດນີ້ ປົດໝວກແລ້ວບັດນີ້ ປົດໝວກແລ້ວບັດນີ້ ເອົາໂທລະສັບອອກມາຄືກັນ ຕົກນ້ຳເດີ ພາບບັນຍາກາດນ້ອງໃຈເພິ່ນລ້າງຜັກລ້າງຫຍ້າເນາະ ເອົາໝວກຄືເຮັດໄດ້ນັ້ນລະ ປົດເລີຍ ວ້າວ ນີ້ລະບໍ່ ຊິເອົາຢູ່ບໍ່ປົດໝວກ ງາມດອກເວີຍ ທາງໜ້າກ່ອນ ໂອ້ ໜ້າໃສໄຮ້ສິວ ເປີດກ້ອງເດີ ໄດ້ປະ ເປີດກ້ອງເດີ ໜຶ່ງ ສອງ ຖ່າຍຮູບ ປິ່ນມາທາງກ້ອງເດີ ປິ່ນມາກ້ອງເດີ ເອົາແບບເກົ່າ ແບບເກົ່າ ເອົາແບບເກົ່າ ແບບເກົ່າແລ້ວຈະງາມເວີຍ ເອີ ໜຶ່ງ ສອງ ສາມ ພີ້ເດີ ແນມກ້ອງພີ້ກ່ອນ ພີ້ກິນຄົນ ຈັກຊິເອົາກ້ອງ ເຂົ້າ ເຂົ້າຄືເກົ່າ ຫຼາຍໜ່ວຍແທ້ກ້ອງວະ ເອົາເຂົ້າ ເຂົ້າຄືເກົ່າ ດຽວຖ່າຍຮູບງາມ ໂອ້ຍ ຈ້າ ປິ່ນໜ້າມາກ່ອນ ເບີດໜຶ່ງ ທາງອ້າຍກໍເດີ ໜຶ່ງ ສອງ ໄປເຕັກໜ່ອຍ ໜຶ່ງ ສອງ ສາມ ໜຶ່ງ ສອງ ອ້າວ ຕອນນີ້ກ່ອນ ນີ້ແຫຼະ ກ່ອນກັບເນາະ ນ້ອງໃຈເພິ່ນກະແວ່ລ້າງຂີງ ລ້າງຜັກ ລ້າງຫຍັງ ໂອ້ຍ ອັນນັ້ນກໍພິລຶກເລີຍ ມາລ້າງຂີງ ລ້າງຂີງບໍ່? ໂດຍ ເອົາມືຕ້ອນບໍ່? ມືຕ້ອນໃຜ? ຂີງນະ ມືຕ້ອນເອື້ອຍຜູ້ໄທ ເບິ່ງ ລ້າງຂີງ ອັນນີ້ເອີ້ນຫຍັງຫັ້ນ ຕົ້ນນະ? ບໍ່ຈັກພາສາໄທ ພາສາລາວ ພາສາລາວບໍ່ຮູ້ ພາສາບໍ່ຮູ້ເດ້ ຮາໂລ ຜັກບົວ ຮະ? ສະກຽວ ບັດສະກຽວ ອັນໂຕເຈົ້າຈັບນີ້ເດ້ ເອີ້ນຫຍັງຊະ? ຂອງປ່າເດ້ ບໍ່ເນາະ ໂຕເຈົ້າຈັບນີ້ພາສາບໍ່ຮູ້ເດ້ ອາຊາຍ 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 ກະຊາຍເນາະ ກະຊາຍ ຄັນພາສາໄທນີ້ກະຊາຍ ທີ່ວ່າກະຊາຍດຳ ກະຊາຍ ບໍ່ແມ່ນກະຈາຍເດ້ ກະຊາຍ ກະຊາມ ອັນນີ້ສະກຽວເນາະ ໂຕນ້ອຍໆ ສະກຽວ ຈັກຜັກຫຍັງເນາະ ຜັກສະກຽວ ນີ້ ຄືຜັກບົວນ້ອຍນີ້ ແຕ່ວ່າບໍ່ແມ່ນເດ້ ອັນນີ້ຂອງປ່າບໍ່? ຂອງປ່າ ສະໄໝແຕ່ກ່ອນກໍເອົາແຕ່ປ່າ ບໍ່ໄດ້ປູກບໍ່ອັນນີ້? ປູກ ແຕ່ມັນເກີດແຕ່ກ່ອນ ສະໄໝຂອງປ່າ ເອີ ໂອ້ ເກີດແຕ່ກ່ອນ ເກີດແຕ່ກ່ອນ ເກີດຢູ່ປ່າ ເຮົາຈັ່ງໄປເອົາມາປູກເນາະ ບັດສະກຽວໂຕນີ້ ບັດສະກຽວ ປານລູກເຄິ່ງເລີຍເນາະນີ້ ໄດ້ ຝຣັ່ງ ລູກເຄິ່ງລາວຝຣັ່ງ. ຝຣັ່ງກັບແອັບ ເພິ້ນເດ້ ຄືນີ້ເດ້ ຝຣັ່ງກັບແອັບເພິ້ນ. ລູກເຄິ່ງລາວຝຣັ່ງເດ້ນີ້ເດ້. ຍັງສີດຳ. ບໍ່ ສີນີ້ກໍສີສົດໃສ ສີໜ້າໃສຂຶ້ນເດ້. ຜົມສີທອງມື້ນີ້ນະ ສີແບບນີ້ແຫຼະ ໜ້າໃສຂຶ້ນ. ຕຳແຈ່ວແຊບເດ້ ຜັກສະກຽວຫັ້ນນະ. ບໍ່ ເອີ ເຜົາຕຳແຈ່ວ ຄ້າຍໆຜັກບົວຫັ້ນແຫຼະນະ. ຜັກບົວປ່າ ມັນຫອມກວ່າ. ເອີ ຫອມກວ່າ. ໂອ້ ຫອມກວ່າບໍ່? ຫອມກວ່າ ສະແດງວ່າໄປເຜົາຕຳໃສ່ແຈ່ວໄດ້ເນາະ. ໄດ້. ບັນຍາກາດທີ່ນ້ອງໃຈເພິ່ນນັ່ງໃນແພເດ້ທຸກຄົນເອີຍ ລ້າງຜັກລ້າງຫຍ້າເລີຍ. ແຕ່ລະວັນນ້ອງໃຈຂີ່ໜີ. ໂອ້ ແຕ່ລະມື້ນະ. ຂີ່ໜີໄປຫຍັງ ໄປໃສ? ຂີ່ໄປໄຮ່ ນັ່ງແພໄປໄຮ່. ວ້າວ ມີແຕ່ຜັກ ຜັກໃຫ້ໄທຢູ່ເຮືອນ. ເອົາເບິ່ງ ອໍ ໃຫ້ໄທຢູ່ເຮືອນ. ແຕ່ວ່າໄປນຳ. ວັນເສົາລາວຊິໄປນຳອີກ. ນີ້ງາມໆເລີຍ. ເພິ່ນລ້າງຜັກ ທຳຄວາມສະອາດແລ້ວ ເອົາໄປຕຳແຈ່ວກິນ ຫອມເນາະ ເພິ່ນວ່າເນາະ. ມີທັງບັດສະກຽວ ມີທັງກະຊາຍ ຂີງ ຂ່າຫັ້ນລະເນາະ ພີ່ນ້ອງເອີຍ. ບັດສະກຽວນີ້ເຮົາບໍ່ຮູ້ເລີຍວ່າມັນຄືອີ່ຫຍັງ. ຜັກອີຄູ ຮະ? ຜັກອີຄູ. ແມ່ນບໍ່ ຜັກອີຄູ? ແມ່ນ ເອີ ຜັກອີຄູ. ຜັກອີຄູ ຜັກອີຄູ ຜັກອີຄິກ ແຈ່ວຜັກອີຄູເອີ້ນ. ເອົາ ກໍວ່າກັນໄປ ພີ່ນ້ອງເອີຍ. ຮຽນພາສາໄປນຳກັນ. ນ້ຳໄຫຼບໍ່ມີປີກ. ນີ້ ງາມຢູ່ເນາະ. ງາມ ງາມ ງາມ. ເອົາ ຍົກຂຶ້ນຖ່າຍຮູບເວີຍ. ເອົາເດີ ແຂ້ງຂາບໍ່ມີແລ້ວ ໄປ. ເຈົ້າເຫັນເຈັບໆບໍ່? ເອີ ມັນກັດເລີຍແຫຼະ ມັນຊິຫຍັງເນາະ ມີປິງເສີຍນ້ຳເຊ. ທີມງານເຮົາວ່ານ້ຳໄຫຼບໍ່ມີປິງວ່າ ນັ້ນແຫຼະມັນກັດແຫຼະ. ນ້ຳໄຫຼບໍ່ທ່າປາ ເວລາບໍ່ທ່າຄົນ. ໄປ ໂອ້ ຈົນລືມທາງ ຂ້າມອີກໜ່ວຍພູໜຶ່ງອີກ ຮອດປາແລ່ນເລີຍ. ນ້ອງໃຈລາວບໍ່ໄດ້ເມື່ອຍໃດ ຂຶ້ນແລ້ວລົງ ລົງແລ້ວກໍຂຶ້ນ ເຮົານີ້ເມື່ອຍ. ໂອ້ ທີມງານເຮົາກໍກັດແຂ້ວສູ້ຂະໜາດ. ຮອດບ້ານແລ້ວ ຮອດບ້ານນ້ອງໃຈແລ້ວ. ເປັນໃດນ້ອງໃຈມື້ນີ້? ສະໜຸກດີ. ຢຸດກ່ອນ ຢຸດກ່ອນ ເປີດໝວກຂຶ້ນແດ່ໜ້ອຍໜຶ່ງ ບໍ່ເຫັນໜ້າເຫັນຕາ. ເປີດໝວກຂຶ້ນແດ່ຈ້າ. ນ້ອງໃຈເພິ່ນຫາກໍກັບຈາກໄຮ່ເນາະ. ເອີຍ ເຫັນໜ້າເຫັນຕາ FC ເພິ່ນນີ້ຄິດຮອດຄິດເຖິງເນາະ. ຂ້າມເຊຂ້າມພູຂ້າມຫຍັງມາ ໂອ້ຍ ຖືວ່າ ຊິຮອດບໍ່ແມ່ນທຳມະດາ. ຂ້າມນ້ຳເຊ ນ້ອງໃຈນີ້ໄກ ຂ້າມພູ ຂ້າມພູເຂົາ. ໂດຍ ແຖມບ່າວຈ້ອຍກໍຖືກປິງກັດອີກເນາະ ວ່າບໍ່ມີປິງ ປິງກັດເສີຍ. ໂອ້ ມັນໃຫຍ່ບໍ່? ສ່ຳນີ້ແຫຼະ ສ່ຳງານີ້ແຫຼະ. ຖືວ່າໃຫຍ່ເຕີບເນາະ ຖືວ່າ ຄຸ້ມຄ່າເນາະມື້ນີ້ ຄຸ້ມຄ່າ. ໂອ້ ບັນຍາກາດ ໄດ້ໄປ ໄດ້ກິນເຂົ້າໄຮ່ອີກ ຊຶມຊັບບັນຍາກາດ ຮູດເຂົ້າຮູດນ້ຳ ໄດ້ກິນເຂົ້າຢູ່ຖຽງໄຮ່ເພິ່ນ. ໂອ້ ມ່ວນໆເນາະ ມີຄວາມສຸກຫຼາຍເນາະ. ຫວັງວ່າ FC ທີ່ຮັບຊົມຄລິບນີ້ກໍໜ້າຈະມີຄວາມສຸກກັບທີມງານພວກເຮົາ ແລ້ວກໍນ້ອງໃຈເນາະ ໄດ້ກິນເຂົ້າປ່າ ຊຶມຊັບບັນຍາກາດທີ່ອາກາດບໍລິສຸດພ້ອມເນາະ ທ່ານຜູ້ຊົມເນາະ ພ້ອມກັບບັນຍາກາດດີໆພ້ອມເນາະ. ຖືວ່າຕ້ອງຂອບໃຈທາງນ້ອງໃຈຫຼາຍເດີເນາະ ໂດຍ ທີ່ເປັນເຈົ້າພາບ ແລ້ວກໍພາ ຕ້ອນຮັບສະເໝີ. ໂດຍ ໂອເຄເນາະທ່ານຜູ້ຊົມ ບາຍບາຍເດີນ້ອງໃຈ ບາຍບາຍ ພົບກັນໃໝ່ໃນ EP ໜ້າເດີ ພົບກັນໃໝ່ເດີ ຂອບໃຈນ້ອງໃຈຫຼາຍໆ ຂອບໃຈຫຼາຍ ບາຍບາຍທັງພີ້ນະເດີ. ເອີ.